ຕົກແຕ່ງເຂົາຄືເພິ່ນຕົກແຕ່ງກັນຢູ່ເນາະ ລຽບຮ້ອຍແລ້ວ ຕ້ອງແລ້ວນີ້. ອັນນີ້ແມ່ນແບບເຮືອນເນາະພີ່ນ້ອງເນາະ ແບບບ່າວພາມີ ງາມຢູ່ບໍ່ພີ່ນ້ອງເອີຍ? ເອົາ ຫາກຄ່ອຍເປັນຄ່ອຍໄປເນາະອ້າຍເນາະ. ໂດຍ ໂດຍ ຫາກວ່າເບິ່ງແບບ ທາງຂ້າງເຮົາຊິເອົາໄວ້ກວ້າງແທ້ບໍ່? 2 ແມັດເນາະ. 2 ແມັດເນາະ. ເນື້ອທີ່ເຮົານີ້ 25 ແມັດບໍ່? 20 ຄູນ 25 ດິນເຮົານະ. 5 ແມັດວ່າຊັ້ນ. ໂອ້ ຕົວນີ້ 5 ແມັດເນາະ ເພື່ອວ່າຕໍ່ໄປ ຈັບຊ່ວຍເພິ່ນດູຫາ ບໍ່ເກັ່ງ. ຕໍ່ໄປເພື່ອເຮົາເຮັດເຮືອນຄົວເຮືອນຫຍັງອອກມາອີກເດ້. ໂດຍ. ນີ້ຕົວນີ້ ໄປນີ້ກໍ 7 ແມັດເນາະ. ໂດຍ. ຂຶ້ນໄປພຸ້ນ 10 ແມັດ. ເຮືອນນີ້ 7 ຄູນ 10 ເນາະ. ໂດຍ. ມັນຊິເຫຼືອທາງໜ້າ 5 ແມັດ ທາງຫຼັງ 5 ແມັດ. ໂອ້ ແມ່ນບໍ່? ມັນ 20 ໂອ້ ບໍ່ແມ່ນ ທາງໜ້າເຫຼືອຫຼາຍເຕີບແລ້ວຈ້ະ. ໂດຍ. ທາງໜ້າເອົາເພີ່ມມາອີກ ເຫຼືອຈັກ 7 ກໍໄດ້ທາງນີ້. ໂດຍ ໂດຍ. 7 ແມັດ. ເພື່ອວ່າປູກຫັ້ນປູກນີ້ຫັ້ນນະ. ໂດຍ ອ້າຍ. ໃຫ້ມັນເຫຼືອທາງໜ້າຈັກ 10 ຊະ. 10 ແມັດເນາະ. 10 ແມັດ ໜ້າບ້ານເນາະ ໜ້າເຮືອນ. ໂດຍ ທາງນີ້ນະໃຫ້ປ່ອຍໂລ່ງເລີຍເນາະ ທາງເບິ່ງນີ້ເນາະ. ໂດຍ ທາງນີ້ກໍປ່ອຍໂລ່ງ. ໂດຍ. ປ່ອຍໂລ່ງໄວ້ ທາງນີ້ກໍປ່ອຍໂລ່ງໄວ້ 10 ແມັດທາງນີ້. ໂດຍ. ທາງຂ້າງ ສີມາໂລດ ມາທາງກາງ. ອອກແມັດ ກວ້າງໃດ ບໍ່ແມ່ນມັນບໍ່ກວ້າງໃດ. ໂດຍ. 7 ແມັດແລ້ວກໍໄດ້. ກໍກວ້າງຢູ່ເນາະ. ນີ້ ຕົວເຮືອນ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ປ້າລຸງ FC ທີ່ຮັກແພງຂອງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ພົບພໍ້ກັບບ່າວພາມີອີກແລ້ວເນາະພີ່ນ້ອງເນາະ ພົບພໍ້ກັນມື້ນີ້ພີ່ນ້ອງເອີຍ. ບ່າວພາມີນັ່ງຢູ່ຕູບນ້ອຍພີ້ແຫຼະເນາະພີ່ນ້ອງເນາະ ສຽງເສບສະໜັ່ນຫວັ່ນໄຫວຢູ່ພີ່ນ້ອງເອີຍ ຜ້າຕັງເນາະ. ໂອ້ ທາງຫຼັງກະດອງແຫຼມ ນອນຢຽດແອວພີ່ນ້ອງເອີຍ ເມື່ອຍຂຸດອັນຫຼັກຮົ້ວເນາະພີ່ນ້ອງເນາະ ມາດິນດອນຕອນຫຍ້າໃໝ່ຄືເກົ່າພີ່ນ້ອງເອີຍ. ພໍດີວ່າທາງບ່າວພາມີໄດ້ນັດກັບອ້າຍລົດພີ່ນ້ອງເອີຍເນາະ ຊ່າງລົດຫັ້ນແຫຼະ ເພິ່ນໄດ້ມາເບິ່ງວ່າຊິຍົກເສົາເຮືອນພີ່ນ້ອງເອີຍ ມື້ວັນທີ 16 ເນາະ ຖືກມື້ວັນອາທິດຊິມາຮອດນີ້ແຫຼະພີ່ນ້ອງເອີຍ. ຈັ່ງໃດບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ໃຈດີເນາະ ແມ່ຮັກຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຊົດຊ່ອຍບ່າວພາມີເຂົ້າມາເນາະ ຊົດຊ່ອຍຈ່າຍຄ່າຊ່າງໃຫ້ພີ່ນ້ອງເອີຍ. ແລ້ວເຮົາມາເບິ່ງລາຄົມລາຄາເນາະພີ່ນ້ອງເນາະ ວ່າຄ່າຊ່າງເພິ່ນຊິເອົານຳເທົ່າໃດພີ່ນ້ອງເອີຍ ເພາະວ່າຊ່າງບາງບ່ອນ ບ່າວພາມີຖາມກ່ອນໜ້ານີ້ ຄ່າຊ່າງແມ່ນ 20,000 ກວ່າພຸ້ນແຫຼະພີ່ນ້ອງເອີຍ 25,000 ເນາະ ກະຫຼຸດໄດ້ປະມານ 20,000 ເພິ່ນວ່າພີ່ນ້ອງເອີຍ. ຖືວ່າມື້ນີ້ເຮົາກະຊິມາຖາມອ້າຍຊ່າງລົດເນາະ ກະຫວັງວ່າ FC ຫຼາຍທ່ານກະຄືຊິດີໃຈພີ່ນ້ອງເອີຍ ໄດ້ອ້າຍຊ່າງລົດເພິ່ນມາເຮັດເຮືອນເຮັດຊານເນາະ ເພາະວ່າລາຄາຊ່າງບາງບ່ອນມັນກະບໍ່ຄືກັນພີ່ນ້ອງເອີຍ. ໂດຍ ຈັ່ງໃດບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ທີ່ວ່າເຈົ້າຊົດຊ່ອຍລູກ ຕັ້ງແຕ່ຊື້ເສົາເນາະ ແລ້ວກະຊື້ດິນບລັອກ ແລະທັງຊິຈ່າຍຄ່າຊ່າງໃຫ້ລູກເນາະ ໃຫ້ແມ່ວ່າໃຫ້ຖາມຄ່າຊ່າງເນາະ ແລະລູກກະຊິຖາມຄ່າຊ່າງເບິ່ງເນາະ. ຈັ່ງໃດກະຂໍໃຫ້ແມ່ໃຈດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນບໍ່ປະສົງອອກຊື່ອອກນາມ ແຕ່ເພິ່ນກະໃຫ້ກຳລັງໃຈບ່າວພາມີ ແລະກະນ້ອງລາຕີ ບ່າວຄຳເກັ່ງ ມາໂດຍຕະຫຼອດເນາະ. ກະຂໍໃຫ້ແມ່ພົບພໍ້ແຕ່ສິ່ງດີໆເດີແມ່ເດີເນາະ ນອນຫຼັບໃຫ້ແມ່ໄດ້ເງິນໝື່ນເນາະ ນອນຕື່ນໃຫ້ແມ່ໄດ້ເງິນແສນ ແບນຝ່າມືມາໃຫ້ໄດ້ແກ້ວມະນີໂຊກເນາະ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເດີແມ່ເດີ ຂໍໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ແມ່ຊ່ອຍລູກມາສ່ຳໃດກໍຂໍໃຫ້ໄຫຼກັບຄືນຫາແມ່ຮ້ອຍເທົ່າພັນເທົ່າເດີເນາະ ສາທຸ. ໂດຍ ຈັ່ງໃດກໍຂອບບຸນຂອບຄຸນແມ່ປ້າພໍ່ລຸງ FC ເນາະ ເອື້ອຍອ້າຍ ບໍ່ວ່າຢູ່ຝັ່ງໄທຝັ່ງລາວ ຫຼືວ່າຢູ່ໃສກໍແລ້ວແຕ່ພີ່ນ້ອງເອີຍ ທີ່ວ່າໃຫ້ກຳລັງໃຈບ່າວພາມີ ບ່າວພາມີກໍຂອບບຸນຂອບຄຸນເນາະ ກໍຂໍໃຫ້ພີ່ນ້ອງເປັນກຳລັງໃຈໃຫ້ ຫຼັກໆກໍຄືກຳລັງໃຈພີ່ນ້ອງເອີຍ. ກໍຂໍໃຫ້ຝັນບ່າວພາມີເປັນຈິງ ຄືບ່າວພາມີຝັນໄວ້ເນາະພີ່ນ້ອງເນາະ ອາດຈະຊ້າແດ່ ແຕ່ເຮົາກະມີສ່ຳໃດ ບ່າວພາມີກະຊິ ເຮັດສ່ຳນັ້ນພີ່ນ້ອງເອີຍ. ເລີ່ມແລກນີ້ແມ່ນໃຫ້ຕັ້ງເສົາກ່ອນເນາະ ແລ້ວກະທະຍອຍເຮັດໄປທີລະເລັກທີລະໜ້ອຍພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ ທຸກກຳລັງແຮງໃຈ. ບ່າວພາມີກະມື 10 ນິ້ວນີ້ແຫຼະພີ່ນ້ອງເອີຍ. ຂອບບຸນຂອບຄຸນ ແລ້ວກະຂອບໃຈພີ່ນ້ອງເອີຍ ຂອບໃຈຫຼາຍເນາະ. ແລ້ວກະບ່າວພາມີກະດີມົກດີໃຈທີ່ພໍ່ແມ່ FC ທຸກທ່ານບໍ່ປະບໍ່ຖິ້ມຊຸມເຮົາພີ່ນ້ອງເອີຍ. ຄອບຄົວບ່າວພາມີ ຄອບຄົວເຖົ້າຄຳເກັ່ງ ນ້ອງລາຕີ ແລ້ວກະແມ່ຕູ້ພີ່ນ້ອງເນາະ. ຝາກໃຫ້ກຳລັງໃຈແດ່ເດີພີ່ນ້ອງເອີຍ ພ້ອມດ້ວຍດອງແຫຼມພ້ອມເນາະ ທີ່ມາຊ່ອຍບ່າວພາມີເຮັດຮົ້ວເຮັດຮາວພີ່ນ້ອງເອີຍ. ຖ້າວ່າຜູ້ໃຫຍ່ຊ່ອຍມາ ເຮົາກໍຕ້ອງຊ່ອຍກັນເຮັດກັນສ້າງພີ່ນ້ອງເອີຍ. ທາງດອງເພິ່ນມີວຽກມີງານ ເຮົາກໍຕ້ອງໄປຊ່ອຍເພິ່ນເນາະ. ໂດຍ ໄປພີ່ນ້ອງເອີຍເນາະ ຈັ່ງໃດເຮົາໄປທັກທາຍນຳອ້າຍລົດເນາະ. ດຽວຖ້າເພິ່ນຈັກໜ້ອຍກ່ອນພີ່ນ້ອງເອີຍ. ເພິ່ນມາແລ້ວເຮົາກໍຊິຖາມລາຄົມລາຄາເພິ່ນເນາະ ວ່າມື້ວັນທີ 16 ເພິ່ນຊິທັນບໍ່ ເພາະວ່າບ່າວພາມີກໍຊິຫາໝໍສູດຄັກແນ່ພີ່ນ້ອງເອີຍ ເພື່ອເປັນສິລິມົງຄົນເນາະພີ່ນ້ອງເນາະ. ວັນອາທິດຊິມາຮອດນີ້ແຫຼະພີ່ນ້ອງເອີຍ ຖືກກັບວັນທີ 16 ເນາະ. ໂດຍ ໄປ ດຽວຖ້າຊ່າງມາກ່ອນພີ່ນ້ອງເອີຍ. ກະຮົ້ວຮາວບ່າວພາມີກະລຽບຮ້ອຍແລ້ວເດີເນາະພີ່ນ້ອງເນາະ ສຳເລັດພີ່ນ້ອງເອີຍ. ທາງໜ້ານ້ອງເຂີຍເພິ່ນເອົາມາສົບໃສ່ຊື່ໆດອກພີ່ນ້ອງເອີຍ ທາງໜ້າສອງຮົ້ວນີ້ ສອງຫຼັກນີ້ເນາະ ເພາະວ່າໜັງມັນພໍດີແຕ່ພໍຮົ້ວພີ່ນ້ອງເອີຍ. ບ່າວພາມີວ່າຊິຊື້ມາໃສ່ແບບ ເຮົາໃສ່ສົ້ນນີ້ສົ້ນນັ້ນແລ້ວແບບປິດໄວ້ເລີຍຫັ້ນນະພີ່ນ້ອງເນາະ. ແລະອັນນີ້ຫັ້ນສອງຫຼັກນີ້ເພິ່ນເອົາມາໃສ່ຊື່ໆພີ່ນ້ອງເອີຍ ເອົາໄມ້ສອດໃສ່ນ້ອງເຂີຍເພິ່ນ. ໂດຍ ຖືວ່າລຽບຮ້ອຍພີ່ນ້ອງເນາະ. ວ່າເສົາໜ້ານີ້ເຄັ່ງແຮງໂລດຫັກພີ່ນ້ອງເອີຍ ເສົານີ້ນະເນາະ ຍັງຊິເທໃໝ່ຢູ່. ເຄັ່ງແຮງ ຈັ່ງໃດພີ່ນ້ອງ ງາມຢູ່ບໍ່ເນາະ ຮົ້ວຮາວບ່າວພາມີ. ບ່າວພາມີເນັກສົ້ນມັນລົງເລີຍພີ່ນ້ອງເອີຍ. ວານນີ້ຈົນຄ່ຳເນາະຈັ່ງແລ້ວ ຄ່ຳມືດພີ່ນ້ອງເອີຍ. ໂດຍ ເອົາຊະເນາະ ຖືວ່າມື້ນີ້ພີ່ນ້ອງເອີຍ ບ່າວພາມີນັດຊ່າງລົດພີ່ນ້ອງເອີຍ ຊ່າງລົດເພິ່ນມາເບິ່ງ ຊິວ່າຊິຍົກເສົາເຮືອນຊານບ່າວພາມີນີ້ແຫຼະເນາະ ວ່າວັນອາທິດ ວັນທີ 16 ນີ້ແຫຼະພີ່ນ້ອງເນາະ ຊິຍົກເສົາຂຶ້ນໄວ້ພີ່ນ້ອງເອີຍ. ໂດຍນັດເພິ່ນກ່ອນວ່າເພິ່ນມາເບິ່ງແບບເນາະພີ່ນ້ອງເນາະ. ໂດຍ ນີ້ແຫຼະ ທາງຊ່າງເພິ່ນເນາະ. ໂດຍ ສະບາຍດີເດີ. ສະບາຍດີ. ປາໂທ້ ເຫັນກັນຕັ້ງແຕ່ມື້ເຮືອນແມ່ຕູ້ຄຳມື້ນັ້ນພີ່ນ້ອງເອີຍ. ມື້ນີ້ມາພໍ້ກັນໃໝ່ອີກ. ໂດຍ ອ້າຍ ຂໍອະນຸຍາດໜີບໝາກລະເບີດກ່ອນເນາະ. ເຮັດເຮືອນເຮົາກໍຕັ້ງແຕ່ປູກະໂລແຕ່ກີ້ເນາະ. ແມ່ນ. ກັບເພດານ. ສະບາຍດີເດີລາຕີ ສາວແຫຼມ. ໂດຍ ແລ້ວວ່າມາເບິ່ງອັນນີ້ໄວ້ອ້າຍເອີຍ ວ່າຢາກຫາມາຕັ້ງເສົາ ຕັ້ງເສົາເນາະ ກໍ່ແອວເທຄານ. ໂດຍ. ໂດຍ ແລ້ວວ່າອ້າຍຊິຄິດຈັ່ງໃດຫັ້ນນະ ລາຄົມລາຄາ ມາຖາມເບິ່ງ. ໂດຍ. ກໍຄິດກໍແບບທີ່ເຄີຍເຮັດທົ່ວໄປແຕ່ທົ່ວມາແຫຼະ ຕົ້ນລະພັນ. ຕົ້ນລະພັນ. ໂດຍ. ໂອ້ ຄືວ່າ 12 ເສົາຂອງເຮົານະອ້າຍເອີຍ. ແມ່ນ 12 ເສົາຄື 12 ພັນ. 12,000 ເນາະ. ໂດຍ. ໂດຍ ແຕ່ວ່າຫາວ່າວັນທີ 16 ນີ້ແຫຼະ ວັນອາທິດ ວ່າອ້າຍຊິວ່າງບໍ່ຫັ້ນນະ. ວັນອາທິດທີ່ຊິຮອດນີ້ເດ້. ໂດຍ. ໜ້າຈະວ່າງຢູ່ດອກ. ເພາະວ່າເຮົານະຢາກຫາໝໍໃຫ້ເພິ່ນມາສູດໃຫ້ຕອນເຊົ້າຫັ້ນນະອ້າຍ. ສູດມື້ນັ້ນເລີຍບໍ່? ສູດມື້ເຮົາຕັ້ງເສົາເລີຍຫັ້ນນະ. ໂດຍ ມື້ຈົບມື້ງາມຫັ້ນນະ. ກໍໄດ້ຄືກັນ. ໂດຍ ແລ້ວຊິໄດ້ຂຸດກະ ປະມານວັນເສົາ. ວັນເສົາເນາະ. ໂດຍ. ໂດຍ. ມື້ວັນເສົາແລ້ວຊິໄດ້ມາເຂົ້າມາເຄິ່ງມາຂຸດ. ເຮົາກໍມີແບບໃຫ້ເຈົ້າເບິ່ງຢູ່ອ້າຍເອີຍ. ໂດຍ. ໃຊ້ລາຕີເອົາມາໃຫ້ອ້າຍເພິ່ນເບິ່ງດູຫາ ແລ້ວກໍເບິ່ງແບບໄວ້ກໍດີເດ້ເນາະ ເພື່ອຊິໄດ້ ແມ່ນ ເຮົາຊິໄດ້ວາງແຜນຖືກ ວາງແຜນຖືກພີ່ນ້ອງເອີຍ. ໃຊ້ລາຕີແບບເຮືອນ. ນ້ອງວ່າຢາກ ອັນ ຄວາມກວ້າງຫັ້ນ 7 ແມັດ 7 ຄູນ 10 ປະມານນີ້ນະອ້າຍ. ໂດຍ. ໂດຍ ເພາະວ່າຢາກເຮັດສອງຫ້ອງນອນ ແລ້ວກໍຫ້ອງໂຖງ ໂຖງນຳ. ໂດຍ. ໃສ່ລາຕີໃຫ້ມັນລັອກເລີຍ. ລັອກໄປແລ້ວ ຫາຈະມືດເຂົ້າອີກແລ້ວ. ໃສ່ອັນປີ້ນເປັນອັນນັ້ນລາຕີ ໃຫ້ມັນເປັນທາງຂວາງ ໃຫ້ມັນຈັ່ງຮູບໃຫຍ່ນີ້. ເດ້ນີ້ເຈົ້າເຮັດຫັ້ນ. ມັນບໍ່ແມ່ນ. ອອກບໍ່? ເອີ ນີ້ ນີ້ ນີ້ເດ້. ໂອ້ ຕົກແຕ່ງເຂົາຄືເພິ່ນຕົກແຕ່ງກັນຢູ່ເນາະ ລຽບຮ້ອຍແລ້ວ ເອົາຕ້ອງແລ້ວນີ້. ອັນນີ້ແມ່ນແບບເຮືອນເນາະພີ່ນ້ອງເນາະ ແບບເຮືອນຊານບ່າວພາມີ ງາມຢູ່ບໍ່ພີ່ນ້ອງເອີຍ? ເອົາ ຫາກຄ່ອຍເປັນຄ່ອຍໄປເນາະອ້າຍເນາະ. ໂດຍ ໂດຍ ຫາກວ່າເບິ່ງແບບໄວ້ຊື່ໆ ພີ່ນ້ອງເອີຍ. ແມ່ນ ເອົາໂຕຕັ້ງເສົານີ້ກ່ອນເນາະ. ໄປອ້າຍ ເຮົາຢາກໃຫ້ເຈົ້າພາເຮົາເລາະເບິ່ງແດ່ເນາະ ແລ້ວກະຢາກໃຫ້ເພິ່ນໄລ່ເຫຼັກພວກອີ່ຫຍັງຫັ້ນແຫຼະ ຫາກຊື້ມາແດ່ ແຕ່ຢ້ານມັນບໍ່ພໍຫັ້ນນະ ວ່າເອົາແຕ່ໃສຮອດໃສເນາະ ວ່າບໍ່ຮູ້ເຮົາກໍໄດ້. ຈັບແມັດມາເບິ່ງດູ. ໃສຫາບ່າວເກັ່ງ ອັນນີ້ກໍຕໍ່ໄອ້ລົດເອີຍ ຕໍ່ຫັ້ນຊິຈູດພີ່ນ້ອງເອີຍ ບ່າວພາມີຂຸດແລ້ວມື້ນັ້ນ. ເພິ່ນຂຸດເອົາບໍ່ເບິດເນາະ. ແມ່ນ. ຂຸດເອົາບໍ່ເບິດນະ ທາງຂ້າງເຂົາຈະເອົາໄວ້ກວ້າງແທ້ບໍ່? ທາງຂ້າງນີ້ບໍ່? ໂດຍ. ປະມານ ຈັກ 2 ແມັດເນາະ. 2 ແມັດເນາະ. 2 ແມັດກໍພີ້ໄດ໋. ໂອ້ ວ່າກວ້າງແລ້ວນີ້ ເພື່ອເຮົາຍ່າງເນາະ ຢ້ານວ່າປູກດອກໄມ້ອີ່ຫຍັງຫັ້ນນະ ຕໍ່ໄປ. ແມ່ນ. ຂ້າງໆ 2 ແມັດ. ຂ້າງ 2 ແມັດ ທາງຫຼັງປະມານ ທາງຫຼັງປະມານເທົ່າໃດວະ? ຮອດປະມານ 5 ແມັດບໍ? ຈົ່ງໄວ້ 5 ແມັດບໍເນາະ? ຄວາມຍາວຂອງເນື້ອທີ່ເຮົານີ້ 25 ແມັດບໍ? 20 ຄູນ 25 ດິນເຮົານະ. ເອີ 5 ແມັດວ່າຊັ້ນ. ໂອ້ ຕົວນີ້ 5 ແມັດເນາະ ເພື່ອວ່າຕໍ່ໄປ ຈັບຊ່ວຍເພິ່ນດູຫາ ບໍ່ເກັ່ງ. ຕໍ່ໄປເພື່ອເຮົາເຮັດເຮືອນຄົວເຮືອນຫຍັງອອກມາອີກເດ້. ໂດຍ. ນີ້ຕົວນີ້ 5 ແມັດ. 5 ແມັດ. ລວງຍາວບາດນີ້ 5 ແມັດ ໄປນີ້ກໍ 7 ແມັດເນາະ. ໂດຍ. ຂຶ້ນໄປພຸ້ນ 10 ແມັດ. ເຮືອນນີ້ 7 ຄູນ 10 ເນາະ. ໂດຍ. ມັນຊິເຫຼືອທາງໜ້າ 5 ແມັດ ທາງຫຼັງ 5 ແມັດ. ໂອ້. ແມ່ນບໍ່? ມັນ 20 ໂອ້ ບໍ່ແມ່ນ ທາງໜ້າເຫຼືອຫຼາຍເຕີບແລ້ວຊະ. ໂດຍ. ທາງໜ້າເອົາເພີ່ມມາອີກ ເຫຼືອແຕ່ 7 ກໍໄດ້ທາງນີ້. ໂດຍ ໂດຍ. 7 ແມັດ. ເພື່ອວ່າປູກຫັ້ນປູກນີ້ຫັ້ນນະ ໂດຍ ອ້າຍ. ໃຫ້ມັນເຫຼືອທາງໜ້າຈັກ 10 ຊະ. 10 ແມັດເນາະ. 10 ແມັດ ໜ້າບ້ານເນາະ ໂດຍ ໜ້າເຮືອນເນາະ. ໄປທາງນີ້ນະ ໃຫ້ປ່ອຍໂລ່ງເລີຍເນາະ ທາງເບິ່ງນີ້ເນາະ. ໂດຍ ທາງນີ້ກໍປ່ອຍໂລ່ງ. ໂດຍ. ປ່ອຍໂລ່ງໄວ້ ທາງນີ້ກໍປ່ອຍໂລ່ງໄວ້ 10 ແມັດທາງນີ້. ໂດຍ. ທາງຂ້າງນີ້ ຖ້າສົມມຸດເຮົາຈະເຮັດອັນຕໍ່ໄປກໍຍັງໄດ້ເຮັດຫຍັງກໍໄດ້ອີກນະ. ໂດຍ. ເພາະວ່າຢາກໃຫ້ທາງຫຼັງມັນກວ້າງແດ່ ໂດຍ ພີ່ນ້ອງເອີຍ ທາງຫຼັງບ້ານນີ້ເນາະ. ມັນກໍຊິຕົກປະມານນີ້. ໂອ້. ຍັງເຫຼືອຫຼາຍເຕີບເດ້. ໂດຍ. ແຕ່ພຸ້ນກໍຖ້າສົມມຸດຢາກເຮັດອີກຫຼັງຍັງໄດ້ອີກໄດ໋ນະ. ຖ້າເກັ່ງລອງຈັບກັບລາວເບິ່ງດູ ຫາຊິໃຫ້ປ້າລຸງເພິ່ນເບິ່ງວ່າຍາວສ່ຳໃດເນາະ. ໂດຍ 7 ແມັດ ພີ່ນ້ອງເອີຍ 7 ຄູນ 10 ເນາະ ເຮືອນ. 2 ແມັດ. 2 ແມັດ ທາງຂ້າງນີ້ຈົ່ງໄວ້ຂ້າງເຮືອນເນາະ ທາງຍ່າງປະມານ 2 ແມັດ ເພື່ອເຮົາປູກດອກໄມ້ອີ່ຫຍັງ ພີ່ນ້ອງເອີຍ. ໂອ້ຍ ຢາກຕອກຫຼັກມັນນີ້ເນາະ. ດຽວນີ້ເອົານີ້ກໍໄດ້. ເອົາຫຼັກ ຫຼັກຕອກແມ່ນເພິ່ນໄດ້ເຫັນເຂດເຫັນຫຍັງເລີຍນະ. ໄດ້ອີກບໍ່? ໄປຫາສຽມມາອີກລະ. ເອີ. ເດ້ ໄມ້ກັບຄ້ອນຕີມາໂລດ ໄມ້ສັ້ນໆ. ຕອກແມ່ນ ເອີ ໄວ້ຫັ້ນກໍໄດ້. ເອີ ກວ້າງໃດ໋ ບໍ່ແມ່ນມັນບໍ່ກວ້າງໃດ໋. ໂດຍ. 7 ແມັດແລ້ວກໍໄດ້. ກໍກວ້າງຢູ່ເນາະ. ເອີ ນີ້ ໂຕເຮືອນລະນີ້. ໂດຍ. ຈາກພຸ້ນມາພີ້ ຫຼືຈະຊິເອົາທາງນັ້ນ ຢາກ ແຕ່ຕີມັນທາງນັ້ນມັນແຄບ ເຮົາກໍຫຍັບອອກມາ 3 ແມັດກໍໄດ້. ແມ່ນ. ສົມມຸດນະ ເພື່ອທາງນັ້ນກໍຍ່າງໄດ້ຫັ້ນນະ ແບບສະດວກສະບາຍແດ່ເນາະ. ໂອ້ຍ 2 ແມັດມັນໄດ້ຢູ່ແລ້ວຍ່າງນະ. ໂດຍ. ຫຼືວ່າຈະເອົາ 2 ແມັດ 50 ກໍໄດ້ ທຳ ຊິເອົາໄວ້ສັກ 3 ແມັດກໍໄດ້ນະ ແບບ ນີ້ມາຮອດຫັ້ນ 7 ແມັດ. 7 ແມັດ ຫຼືວ່າຊິຫຍັບມາພີ້ກໍຫຍັບໄປເທທາງນັ້ນກວ້າງອີກ. ໂດຍ. ໂອ້ ຂ້ອຍຂີດໄປລະ. ໂອ້ ອັນນີ້ ອັນນີ້ຖືວ່າ ແບບເຮືອນເນາະ. ເຮືອນ ໂຕເຮືອນນະ ຍາວໄປພຸ້ນອີກ 10 ແມັດໄປພຸ້ນເນາະ. ຍາວໄປພຸ້ນ 10 ແມັດ ແມ່ນ ແລະບັດນີ້ຫັ້ນ ເພື່ອອະນາຄົດເຮົາຈະຕໍ່ຫ້ອງຄົວ ຫຼື ຫ້ອງນ້ຳກໍຈະໄດ້ອີກທາງນີ້ນະ ຈົ່ງໄວ້ຈັກ 7 ແມັດນະ 7 ແມັດເນາະ ໂດຍ ກໍຄືຊິພໍດີພີ່ນ້ອງເອີຍ ບ່າວພາມີວ່າ ຕໍ່ໄປເຮືອນຄົວຫ້ອງນ້ຳເນາະ ແມ່ນ ອັນນີ້ເວົ້າເຜື່ອໄວ້ເນາະອ້າຍເນາະ ໂດຍ ບາງເທື່ອມັນແກ້ຍາກ ຄັນເຮົາເຮັດໄປແລ້ວເນາະ ອີຫຍັງກະ ຖ້າເຮົາຝັງລົງແລ້ວມັນແກ້ ທາງໜ້າບ້ານນີ້ກໍຍັງກວ້າງເຕີບໄດ໋ເນາະອ້າຍເນາະ ກໍຍັງກວ້າງເດ້ ເພາະວ່າມັນ 25 10 17 ເຫຼືອ 10 ກວ່າແມັດພຸ້ນເດ້ ໂອ້ ຖ້າເຮົາໄວ້ທາງຫຼັງ 7 ແມັດກໍໄດ້ ໂດຍ ໂດຍ ມັນຍັງເຫຼືອຢູ່ 13 ແມັດ ໂດຍ ເຫຼືອ 13 ແມັດພຸ້ນບໍ? ແມ່ນ ໂອ້ ເອົ້າ ເຫຼືອນັ້ນ 13 ຫັ້ນແຫຼະ ຜົມວ່າຕົວເຮືອນກໍຊິປະມານນີ້ ຮອດນີ້ນີ້ ນີ້ແຫຼະ ປະມານນີ້ ຕົວເຮືອນເຮົາ ຍັງໜ້າບ້ານກວ້າງຢູ່ເນາະອ້າຍເນາະ ແມ່ນ ໜ້າບ້ານຍັງກວ້າງ ໂດຍ ໜ້າບ້ານຍັງກວ້າງນະ ທາງນັ້ນກໍສ່ຳຊິປູກພີ່ນ້ອງເອີຍ ຄັນຊິປູກຫຍັງກໍໂຊນຫັ້ນນະເນາະ ກວ້າງຢູ່ພີ່ນ້ອງເອີຍ ຫ້ອງນີ້ອ້າຍ ປະມານວ່າມັນຊິຖືກຫ້ອງໜຶ່ງຈັກແມັດນີ້ຫະ? ກໍຫ້ອງໜຶ່ງກໍຕົກຫ້ອງນອນຫ້ອງໂຖງນີ້ທີ່ຕົກຢູ່ຫ້ອງໜຶ່ງ 3 ແມັດ 50 ຄູນ 3 ແມັດ 50 ແຕ່ວ່າທາງລະບຽງເຮົາບໍ່ຢາກເອົາກວ້າງປານໃດ ແບບວ່າເອົາ 3 ແມັດ 50 ຄູນ 3 ແມັດເສຍ ເພາະວ່າ ໂດຍ ແບບນີ້ນະ ເອົາແບບອ້າຍວ່າກໍໄດ້ເນາະ ຕ້ອງສ້າງ ໂດຍ ນີ້ກໍຖືວ່າໃຫຍ່ແລ້ວນີ້ກໍ ໂດຍ ເອົາ ຖືວ່າເສົາເຮົານັ້ນ ເສົາໜ້າ 15 ເຫັນແລ້ວບໍ່ເສົາຫາ? ເຫັນແລ້ວ ໂດຍ ເສົາໜ້າ 15 4 ແມັດ ໂດຍ ໄປຊັ້ນເນາະ ເຂົ້າໄປຮົ່ມກໍໄດ້ ດຽວໃຫ້ອ້າຍເພິ່ນໄລ່ເບິ່ງພີ່ນ້ອງເອີຍ ເພາະວ່າເຫຼັກເຮົາກໍຊື້ມາ ແຕ່ມັນຍັງບໍ່ພໍອ້າຍເອີຍ ພວກປູນພວກຫຍັງກະ ໂດຍ ໃຫ້ລາຕີມາພີ້ ລາຕີເອົາໂທລະສັບມາຈົດເອົາ ອັນອ້າຍເພິ່ນຊິໄລ່ໃຫ້ ເພາະວ່າຄັນເຮົາໄລ່ມັນກໍຊິບໍ່ຖືກເນາະອ້າຍເນາະ ໂດຍ ໂດຍ ແລ້ວຊິຖາມອ້າຍວ່າ ປູນນີ້ຫັ້ນ ເຮົາເທຄານນີ້ກໍໃຊ້ປູນແບບມີປູນຫຍັງແດ່ຫັ້ນນະ ເທຄານ ກໍ່ແອວ ຕັ້ງເສົາເນາະ ໂດຍ ຫຼາຍແບບນະ ລາຕີ ລາຕີ ຫຼາຍແບບ ຈະເປັນເມັດກໍມີ ດຽວຊິໃຫ້ນ້ອງເຄີຍຈົດໄວ້ພີ່ນ້ອງ ຈົດມ້ຽນ ຂຽນໄວ້ໂລດນະ ຂຽນໄວ້ໃນແຊັດກໍໄດ້ ບໍ່ເກັ່ງ ແມ່ນ ເຫຼັກ 10 28 ເສັ້ນ 10 28 ແລ້ວຫວາ? ແມ່ນ ເຫຼັກ 6 25 ເຫຼັກ 6 25 25 ເທົ່າໃດ? ແລ້ວກະປູນແດງ ປູນແດງ 15 ສອບ ປູນຂຽວ 10 ສອບ 15 ຂຽວ 10 ຂຽວ 10 ສອບ ແມ່ນ ລວດມັດ 4 ກິໂລ ລວດ 4 ກິໂລ ແມ່ນ ໄດ້ ໄມ້ກົກພ້າ 16 ແຜ່ນ ໄມ້ຫຍັງເກາະ? ໄມ້ກົກພ້າ ໄມ້ແປ້ນ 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 ກົກພ້າ 16 ແຜ່ນ ອ້າຍ ກໍຄືໄມ້ທີ່ວ່າເຮົາເຮັດໄມ້ຕຸກກະຕານີ້ ເຮົາເອົາໄມ້ສັງໄພກໍໄດ້ບໍ່? ຕຸກກະຕາ ມັນບໍ່ໄດ້ໃຊ້ດອກຕຸກກະຕານະ ໂອ້ ເຮົາບໍ່ໄດ້ເທທາງເທິງເດ້ ເຮົາຊິມາແບບວ່າມາເຄິ່ງແລ້ວມາຕີອັນນັ້ນຊື່ ໆ ໂດຍ ຄ້ຳເສົາ ຄ້ຳເສົາບໍ່ໄດ້ຄ້ຳດອກເສົານະ ໂດຍ ໂດຍ ໂອ້ ກໍຄືວ່າໄມ້ແບບເຮົາຄ້ຳຈ້າຍນີ້ຊິບໍ່ມີເນາະ ແມ່ນ ໂດຍ ແລ້ວກໍໄມ້ມັດສອງມັດ ໄມ້ມັດ ເອົາມາໄວ້ໝ່ອງເຮົາຊິເທຄານເທຫຍັງເດ້ ຮອງຄານຮອງຫຍັງ ໄມ້ມັດສອງມັດ ຕະປູຫົກຈັກ 2 ໂລ ຕະປູຫົກ 2 ໂລ ແມ່ນ ມີ ແລ້ວກໍມີຫີນມີຊາຍແຫຼະ ຢ່າງລະລົດໄວ້ກ່ອນນີ້ ໂດຍ ແຕ່ເຮົາໃຊ້ໂຕນີ້ໄປກ່ອນເນາະອ້າຍເນາະ. ໂດຍ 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 ໂດຍ. ດິນຊາຍເທົ່າໃດ? ຢ່າງລະລົດ. ຢ່າງລະລົດ. ແມ່ນ ໂດຍ ຢ່າງລະລົດ ລົດ. ພວກບລັອກພວກຫຍັງກໍມັນຊິບໍ່ພໍ ພວກບລັອກກໍເນາະ. ໂອ້ ອັນ ເບິ່ງຖາມອ້າຍກ່ອນເນາະ ສົມມຸດວ່າເຮົາເຮັດເຮືອນທີ່ຊ່ຳເຮົາເວົ້າຫັ້ນນະອ້າຍ ງົບປະມານດິນບລັອກນີ້ປະມານຈັກກ້ອນນະ? ດິນບລັອກນະບໍ່? ໂດຍ. ມັນກໍຊິຕົກຢູ່ 2000 ພຸ້ນນະ. 2000 ຕອນນີ້ນ້ອງມີຢູ່ 1000 ກ້ອນ. ໂດຍ ຂຽນໄວ້ກໍໄດ້ເນາະ. ຂຽນໄວ້. ໂດຍ 1000 ກ້ອນ ກະຊິອັນນັ້ນຢູ່ເນາະ ເພື່ອອັນ ກະຊິເຫຼືອຢູ່ອັນໂຕເທຄານຫັ້ນເນາະອ້າຍເນາະ. ໂຕເທຄານນີ້ພໍຢູ່ ໂຕເທຄານ. ບັດນີ້ອ້າຍຖາມອີກໜ້ອຍໜຶ່ງ ເພື່ອຄວາມຮູ້ເຮົາເນາະ ອັນ ຄືແບບອະນາຄົດນີ້ເຮົາເຮັດແອວສູງໄວ້ກໍດີບໍ່ເຈົ້າວ່າ? ກໍດີຄືກັນ. ໂດຍ. ສູງໄວ້ກໍໄດ້. ປະມານຈັກສີ່ກ້ອນບໍ່? ໂອ້ ສີ່ກ້ອນມັນສູງໂພດ ມັນຊິຕ່ຳ ເທິງໆ ມັນຊິຕ່ຳ. ໂອ້ ສາມກ້ອນເນາະ. ແມ່ນ ເພາະວ່າເສົາເຮົາມັນ ອັນເດ້ ມີແຕ່ອັນນັ້ນ ສະນັ້ນເຮົາຊິໄດ້ຕອນເສົາ. ໂດຍ ສາມກ້ອນນີ້ໂອເຄຢູ່ເນາະ. ແມ່ນ. ໂດຍ ອະນາຄົດກໍ ຄັນເພິ່ນຖົມກໍຊິບໍ່ຖົມສູງໂພດ ເພາະວ່າຕໍ່ໄປເຮົາກໍຊື້ດິນມາຖົມເອົາກໍໄດ້ເນາະ. ແມ່ນ. ໂດຍ ເພື່ອຄານກໍສາມກ້ອນກໍສູງເຕີບແລ້ວ. ສາມກ້ອນ ແລ້ວມັນມາບວກອັນນັ້ນ ອັນນັ້ນຢູ່ເດ້ ຄານນະ ມັນກໍຕົກ 80 ເຊັນແລ້ວເດ້ນະ. ໂອ້ ມາບວກຄານກໍ ພີ້ ມັນກໍຕົກພີ້ແລ້ວເດ້ນີ້. ໂດຍ ໂດຍ. ສູງເຕີບແລ້ວ. ກໍສູງແລ້ວເດ້ຄານເຮົາ. ບັດອະນາຄົດພັດບາງເທື່ອກະຫຼອກກະໂຫຼເນາະ ຄັນຊິເວົ້າເນາະ ແມ່ນ ກໍສູງເຕີບຢູ່ພີ່ນ້ອງເອີຍ. ກໍປະມານນີ້ແຫຼະເນາະອ້າຍເນາະ. ແມ່ນແຫຼະ. ຄ່າສ້າງກະເທົ່າໃດກ່ອນຈະເວົ້ານະ? 12000. 12000 ຄ່າສ້າງພີ່ນ້ອງເອີຍ. ອຸປະກອນນີ້ ບລັອກເຮົາກໍມີແລ້ວນີ້ ໃຊ້ໄປສາກ່ອນໂຕ 1000 ນີ້ກໍເນາະ. ແມ່ນ. ໂດຍ ກໍຄືຊິ ພໍໄດ້ຢູ່ດອກ ກໍແອວ. ໂອ້ ໂດຍ ໂດຍ ອັນເຫຼັກຫັ້ນມີຢູ່ ຊື້ມາມື້ນັ້ນນະ ຢ້ານບໍ່ພໍອ້າຍເອີຍ. ບໍ່ພໍກໍສັ່ງໃໝ່ໝົດແລ້ວກໍໄດ້. ໂດຍ ໂອ້ ຖືວ່າສະເພາະເລີ່ມແລກນີ້ກໍຫຼາຍເຕີບເນາະ ຄັນຊິເວົ້າກໍໄດ້. ແມ່ນ. ຫັ້ນແຫຼະ ເຮົາກໍວ່າໄດ້ສ້າງລົດມາ ພີ່ນ້ອງຫຼາຍທ່ານກໍຄືຊິດີໃຈພີ່ນ້ອງເອີຍ. ທ່ຽວນີ້ກໍມີງານຫຼາຍບໍ່ອ້າຍ? ຊ່ວງນີ້ກໍງານເຂົ້າຫຼາຍຢູ່ບໍ່? ແມ່ນ ເລີ່ມແລ້ວ ອອກພັນສາມັນກໍເລີ່ມມີວຽກແລ້ວ. ໂອ້. ຊ່ວງນັ້ນກໍຢຸດ ໂອ້ ຢຸດ 3 ເດືອນນະ. ໂດຍ. 3 ເດືອນ ຢຸດຊ່ວງລົງນາ. ເພາະວ່າ ເຂົ້າພັນສາເດ້. ຄວາມຄິດນ້ອງຫັ້ນ ເຖິງວ່າຊິບໍ່ໄດ້ຫຍັງແທ້ໆ ກໍຄືຄວາມໝາຍເຮົາໄດ້ໃຫ້ໄດ້ຕັ້ງເສົາເນາະອ້າຍເນາະ. ຕັ້ງເສົາເນາະ ເອົາຕັ້ງເສົາ ເອົາດິນເຂົ້າມ້ຽນກ່ອນບັດນີ້ນະ. ໂດຍ ໄດ້ຕັ້ງເສົາ ເອົາດິນເຂົ້າໄວ້ ກະຖ້າວ່ານອກຫັ້ນເຮົາກໍມີສ່ຳໃດ ເຮົາກໍເຮັດໄປສ່ຳນັ້ນເນາະ. ແມ່ນ. ດີກວ່າເຮົາບໍ່ເຮັດຫຍັງເລີຍເດ້ ເຮົາວ່າ. ຖ້າບໍ່ເຮັດຫຍັງເລີຍ ມັນຄືບໍ່ມີແນວກ້າວໜ້າກ້າວຕາເດ້. ໂດຍ. ຖ້າເຮົາເຮັດມັນຍັງມີໃຫ້ເຮົາຮຶດສູ້ຂຶ້ນອີກ. ໂດຍ. ອັນນີ້ຫັ້ນເຮົາກະຍາດຜ່ອນທີ່ໄປນຳ ອ້າຍລົດເອີຍ. ໂດຍ. ຜ່ອນທີ່ໄປນຳ ແລ້ວກະຄືມີຜູ້ໃຫຍ່ເພິ່ນໃຫ້ຄ່ານ້ຳມູກນ້ຳມັນ ໄດ້ເງິນດຳເງິນເດືອນມາກະແບ່ງເຮັດເຮືອນແດ່ ຈ່າຍອັນຄ່າທີ່ແດ່. ໂດຍ. ຊື້ຢູ່ຊື້ກິນນຳເຮົາກໍໄດ້. ຖ້າວ່າເຮົາຖ້າໃຫ້ມັນມີບາດດຽວ ມັນກໍຄືຊິຍາກເນາະອ້າຍເນາະ. ຍາກ ກໍຄືຮູ້ ໄດ້ເງິນບໍ່ໜ້ອຍໄດ້ ໄປເຮັດເຮືອນເນາະ. ແມ່ນ. ເຮົາມີ 5 ເຮົາເຮັດ 5 ກ່ອນ. ແມ່ນແຫຼະ. ມີ 10 ເຮົາເຮັດ 10 ກ່ອນບັດນີ້. ແຕ່ນ້ອງຄິດວ່າຍັງບໍ່ໄດ້ແທ້ໆນີ້ ດິນບລັອກນີ້ແຕ່ລະເດືອນນີ້ໃຫ້ມັນໄດ້ປະມານ 400-500 ກ້ອນ ຍັງບໍ່ໄດ້ ໃຫ້ມັນໄດ້ແທ້ໆນະ ຫຼືວ່າ 300 200 ກໍຢ່າມັນ. ອັນນີ້ເຮົາກໍຫຼາຍເທື່ອຊື້ຈັ່ງໄດ້ 1000 ກ້ອນນີ້. ເດືອນລະ 100 ຍັງດີນະ. ແມ່ນ. ບືນໃສ່ເຮັດຈັ່ງໃດຊະເນາະ. ແມ່ນ. ຄັນວ່າເຮົາຊິຖ້າມັນພໍເບິດຫຼັງບັກໃຫຍ່ ມັນກະຄືຊິເປັນໄປບໍ່ໄດ້ອ້າຍເອີຍ ເຮົາວ່າ. ຄືຮູ້ແຫຼະພີ່ນ້ອງ ອີ່ຫຍັງກໍແພງຄູ່ມື້ນີ້ເນາະ. ແພງເບິດໄດ໋. ແມ່ນ. ຂະໜາດເຮົາຊື້ຫີນຊາຍອັນນີ້ແນວລະເຄິ່ງນີ້ ເທົ່າໃດເອື້ອຍແຫຼມ ມື້ນັ້ນ 1.7 ລ້ານບໍ 5 ແມັດກ້ອນ ເພື່ອເທຮົ້ວເທຫຍັງ. ອັນນີ້ເຮົາກໍເຮັດ ນ້ອງເຂີຍແລ້ວພາເຮັດນີ້ນະ. ເຮັດຕູບນີ້ພໍໄດ້ມານອນເຝົ້າເຄື່ອງ ອ້າຍລົດເອີຍ. ເອົາ ເປັນແນວໃດເຮືອນຊານອັນແມ່ບິ້ງນີ້ຫະ? ແມ່ບິ້ງນີ້ບໍ ກໍຍັງອັນນັ້ນຢູ່ ກໍຍັງບໍ່ໄດ້ວາງວ່າຊິໄລ່ເພິ່ນຢູ່ ຍັງວ່າຢູ່. ໂດຍ. ຖ້າໄລ່ເພິ່ນຕອນນັ້ນ ເພິ່ນວ່າ ອັນວ່າໃຫ້ມາເຮັດລົງມືໂລດ ວ່າຊິບໍ່ມີເວລາອີກແລ້ວ. ໂດຍ. ເອົາ ຍັງຄິດຢູ່ເນາະ. ແມ່ນ. ຍັງຄິດແບບຢູ່ພີ່ນ້ອງເອີຍ ຍັງຫາແບບໄວ້ຢູ່. ມີແຕ່ວ່າຈັ່ງຊັ້ນເດີອ້າຍເດີ ຈັ່ງໃດກໍ ໂດຍ ຂອບໃຈຫຼາຍໆ. ໂດຍ. ມີແຕ່ວ່ານ້ອງກໍຊິຫາໝໍສູດໄວ້ ວັນທີ 16. ວັນທີ 16 ວັນອາທິດເນາະ. ຕອນເຊົ້າ ໂດຍ 8-9 ໂມງ ເຮົາຍໍ 8-9 ໂມງແຫຼະເນາະ. ໂດຍ. ແລະ ມື້ຈົບມື້ງາມພີ່ນ້ອງເອີຍ. ໄປໃສຕໍ່ບັດນີ້ຫະ? ຊິອອກນາພຸ້ນແຫຼະ. ໂອ້ ອອກໄປຫາມັດເຂົ້າແລ້ວ ບໍ່ທັນແລ້ວເຂົ້າແລ້ວນີ້. ໂທ້ເນາະ ຮັບງານຫຼາຍບ່ອນ. ນາກໍເຮັດໄດ້ຈັກສອບລະປີນີ້? ໄດ້ເຂົ້າ 50-60 ໄປສອບນີ້ນະ. ໂອ້ ສະແດງວ່າປີນີ້ຫັ້ນເຮັດບໍ່ຫຼາຍເນາະ ປີນີ້ເນາະ. ມັນເຮັດເຂົ້າຫວ່ານມັນບໍ່ໄດ້. ໂອ້ ໃຫ້ຫາຊ່າງແອກັບລຸຍງານຄືກັນ. ແມ່ນ ເພິ່ນກໍລຸຍງານ ເພິ່ນໄປຕິດກະໂຫຼ. ໂດຍ ເອົາ ຂອບໃຈອ້າຍ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ເນາະ ຖືວ່າມື້ນີ້ບ່າວພາມີກໍໄດ້ພາຊ່າງລົດ ພີ່ນ້ອງເນາະ ເພິ່ນມາເບິ່ງວຽກເບິ່ງງານນີ້ແຫຼະ ພີ່ນ້ອງເອີຍ ບ່ອນຕັ້ງເຮືອນຊານຂອງບ່າວພາມີ ພີ່ນ້ອງເອີຍ. ແບບກໍຕາມທີ່ບ່າວພາມີໃຫ້ເບິ່ງຫັ້ນແຫຼະ ບໍ່ໄດ້ມີອັນນັ້ນດອກ ພີ່ນ້ອງເອີຍ ບໍ່ໄດ້ເປັນຊັ້ນອີ່ຫຍັງດອກ ຫຼັງຄາກໍໄດ້ເນາະ ຄ້າຍຄືເຮືອນແມ່ເຖົ້າຄຳນີ້ແຫຼະເນາະ ເອົາແບບສະບາຍໆ ພີ່ນ້ອງເອີຍ ພໍໄດ້ຢູ່ຫັ້ນນະ. ເອົາ ເຮັດໄວ້ພີ່ນ້ອງເອີຍ ເຮັດສ່ຳເຮົາມີຫັ້ນແຫຼະ. ບ່າວພາມີຄິດວ່າເຮົາຕັ້ງເສົາເທຄານກໍ່ແອວໄວ້ ຖ້າວ່າເຮົາອີ່ຫຍັງແດ່ ເຮົາກະເຮັດໄປທີລະໜ້ອຍ ພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປ ທີລະຂັ້ນຕອນ ດີກວ່າເຮົາບໍ່ໄດ້ເຮັດຫຍັງເລີຍ ພີ່ນ້ອງເອີຍເນາະ. ນີ້ແຫຼະ ຊ່າງຊິຂຸດຕໍ່ອອກນະ ນ້ອງເຂີຍເພິ່ນຊິຈູດບໍ່ເກັ່ງ? ໂອ້ ໂດຍ ໜ້າເຮືອນນີ້ກໍປະມານໄດ້ໜ້າບ້ານກວ້າງຢູ່ ພີ່ນ້ອງເອີຍ ເພາະວ່າດິນບ່າວພາມີນີ້ ລວງນີ້ນີ້ 20 ພີ່ນ້ອງເອີຍ ຍາວນີ້ແມ່ນ 25 ແມັດເນາະ 25 ແມັດ ຄວາມຍາວຄວາມເລິກໄປພຸ້ນ. ເຮືອນຊານນັ້ນບ່າວພາມີເຮັດວ່າເຮັດເປັນສອງຫ້ອງນອນ ພີ່ນ້ອງເອີຍ ສອງຫ້ອງນອນເນາະ ແລ້ວກະເປັນຫ້ອງໂຖງ ພີ່ນ້ອງເອີຍ ແລ້ວກະມີລະບຽງໜ້າບ້ານແດ່. ໄອ້ຈົ່ງທາງຫຼັງພຸ້ນ ບ່າວພາມີໃຫ້ເບິ່ງຫັ້ນ ປະມານ 7 ແມັດ ພີ່ນ້ອງເອີຍ ເພື່ອວ່າເຮົາຢາກຕໍ່ເຮັດຫ້ອງນ້ຳ ເຮືອນຄົວອີ່ຫຍັງເນາະ ອອກໄປທາງນີ້ແຫຼະ ພີ່ນ້ອງເອີຍ. ນີ້ ແລະ ລາຍລະອຽດທາງຊ່າງລົດເພິ່ນເນາະ ເພິ່ນກະຈົດໃຫ້ແລ້ວວ່າເລື່ອງເຫຼັກເລື່ອງຫຍັງ ເພາະວ່າບ່າວພາມີຊື້ມາມື້ນັ້ນໃນປູນນະ ຢ້ານມັນບໍ່ພໍ ພີ່ນ້ອງເອີຍ. ມີປູນຂຽວກັບປູນແດງ ເພິ່ນໄລ່ໃຫ້ກະ 20 ປາຍສອບພຸ້ນແຫຼະເນາະ. ກະຊື້ໄປພີ່ນ້ອງເອີຍ ໄດ້ເທົ່າໃດກະເຮັດສ່ຳນັ້ນດີກວ່າ ເຮົາບໍ່ໄດ້ເຮັດຫຍັງເລີຍເນາະ. ນີ້ແຫຼະ ປະມານ 7 ແມັດ ໄວ້ບ່ອນໂລ່ງໆເນາະ. ສ່ວນວ່າເຮືອນນີ້ແມ່ນຂະໜາດນະ 7 ຄູນ 10 ພີ່ນ້ອງເອີຍເນາະ. ນີ້ແຫຼະ ຕາມທີ່ຊ່າງເພິ່ນອັນນີ້ໄມ້ໄວ້ນີ້ແຫຼະເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ໜ້ານີ້ກໍປະມານ 2 ແມັດເນາະພີ່ນ້ອງເນາະ. ຖ້າໃຜມີຄວາມຄິດເຫັນຈັ່ງໃດກໍຄອມເມັນບອກບ່າວພາມີແດ່ເດີເນາະ ເພາະວ່າບໍ່ຢາກໃກ້ຮົ້ວຫຼາຍພີ່ນ້ອງເອີຍ ຢ້ານວ່າເອົາໄວ້ປູກຫັ້ນນີ້ດອກໝອກດອກໄມ້ເນາະ ຕໍ່ໄປພີ່ນ້ອງເອີຍ. ອັນ 2 ແມັດເນາະ ນີ້ແຫຼະ ຈາກອັນນີ້ພີ່ນ້ອງເອີຍ ໄປອັນຮົ້ວຜູ້ປະມານ 2 ແມັດ ເພື່ອວ່າໃຫ້ເຮົາຍ່າງແບບຕາກອີ່ຫຍັງກໍໄດ້ນະ ເສື້ອຜ້າອີ່ຫຍັງກໍໄດ້ ເຮົາຕາກຜ້າອີ່ຫຍັງກໍໄດ້ພີ່ນ້ອງເອີຍ. ຂ້າງໆເຮືອນນີ້ເລາະໄປປູກດອກມົງດອກໄມ້ເນາະ. ເວົ້າບໍ່ໄດ້ພີ່ນ້ອງເອີຍ ອະນາຄົດເນາະ ຖ້າວ່າເຮົາມີປ້ຳນ້ຳປ້ຳໃນ ມີຟືນມີໄຟ ແລ້ວກະໃຊ້ໄດ້ ເຮົາກະເລາະມາພີ້ພີ່ນ້ອງເອີຍ ທໍ່ອີ່ຫຍັງກະໄດ້ ຫາກຄ່ອຍເປັນຄ່ອຍໄປຫັ້ນແຫຼະພີ່ນ້ອງເອີຍ. ຄັນເຮົາບໍ່ເຮັດເລີຍ ມັນກະຊິຖ້າເຮົາມີບາດດຽວພ້ອມທຸກຢ່າງ ມັນກະບໍ່ມີພີ່ນ້ອງເອີຍ. ຂະໜາດດິນບລັອກນີ້ເນາະ ກະຊື້ໄປພີ່ນ້ອງເອີຍ ມີເທົ່າໃດກະຊື້ເທົ່ານັ້ນ. ຕອນນີ້ຫາກະໄດ້ດິນບລັອກ 1,000 ກ້ອນພີ່ນ້ອງເອີຍ ເພິ່ນວ່າປະມານ 2,000 ພຸ້ນແຫຼະ 2,000 ກະ 9 ລ້ານ 1,000 ກ້ອນກະຊິປະມານ 9 ລ້ານກວ່ານີ້ແຫຼະພີ່ນ້ອງເອີຍ ເພາະວ່າກ້ອນໜຶ່ງ 4,500 ກີບເນາະ. ໂດຍ ຕອນນີ້ເຮົາກະໄດ້ບລັອກ 1,000 ກ້ອນແລ້ວ ແລະກະເຫຼັກພີ່ນ້ອງເອີຍ ຍັງບໍ່ພໍດອກເຫຼັກກະໄດ້ ເພາະວ່າເພິ່ນໄລ່ໃຫ້ກະປະມານເທົ່າໃດ 28 ບໍ່ ຫຼື 30 ປາຍນີ້ ບ່າວເກັ່ງເພິ່ນຈົດໄວ້ຢູ່. ຫີນຊາຍນີ້ເອົາສ່ຳນີ້ກ່ອນພີ່ນ້ອງເອີຍ ຢ່າງລະເຄິ່ງ. ອັນນີ້ບ່າວພາມີຊື້ມື້ນັ້ນນະກະ 1,700,000 ແລະນ້ຳໃນເຮົາກະມີແຫຼະ ຮົ້ວຮາວກະໄດ້ແຫຼະພີ່ນ້ອງເອີຍ. ມີແຕ່ວ່າທຳຄວາມສະອົງສະອາດແຖວນີ້ກະພໍຢູ່ໄປພີ່ນ້ອງເອີຍ ຕູບນ້ອຍເນາະ. ໄດ້ນອນເຝົ້າໄດ໋ພີ່ນ້ອງເອີຍ ໄດ້ນອນເຝົ້າກ່ອນຊ່ວງນີ້ກະໄດ້ ເພາະວ່າຢ້ານເຄື່ອງເຮົາເສຍເນາະ ກະສັ່ງມາໄວ້ ເພາະວ່າມື້ວັນທີ 16 ເດີພີ່ນ້ອງເອີຍ ຍົກເຮືອນຊານບ່າວພາມີເນາະ ວັນທີ 16 ວັນອາທິດຊິມາຮອດນີ້ແຫຼະພີ່ນ້ອງເອີຍ. ມື້ນີ້ກະວັນທີ 12 ແລ້ວເນາະ ມື້ວັນອາທິດນີ້ແຫຼະ ອາທິດຊິມານີ້ເນາະ. ຕູບກະຍັງບໍ່ໄດ້ມີຮອດແນວແອ້ມແນວອັນນັ້ນ ພີ່ນ້ອງເອີຍ ເຮັດໄປ. ຖ້າວ່າເຮົາຈ້າງຄົນຄືເຮັດຮົ້ວເຮັດຮາວນີ້ ແຮ່ງຊິເບິດຫຼາຍ ພີ່ນ້ອງເອີຍ ເພາະວ່າເພິ່ນເອົານຳລ້ານປາຍພຸ້ນ ລ້ານຫ້າພຸ້ນເນາະ. ອັນນີ້ກໍຊ່ອຍກັນ ນ້ອງເຂີຍແດ່ ແລ້ວກໍດອງແລມແດ່ ນ້ອງສາວແດ່ ຊ່ອຍກັນ ພີ່ນ້ອງເອີຍ. ຮົ້ວນາງອີກ ບໍ່ຄ່ອຍມີຊື້ກໍໄດ້. ຮົ້ວນີ້ແມ່ນສອງກໍ ພີ່ນ້ອງເອີຍ ເພາະວ່າໄດ້ເຮັດແຕ່ດ້ານຂ້າງນີ້ເນາະ ແລ້ວກໍດ້ານໜ້າ ເພາະວ່າທາງຫຼັງພຸ້ນ ແລ້ວກໍຂ້າງນີ້ເພິ່ນໄດ້ແອ້ມແລ້ວເນາະ. ໂດຍ ເອົາຊະເນາະ ຈັ່ງໃດບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ຮັກ ພີ່ນ້ອງເອີຍ ແມ່ເພິ່ນບໍ່ປະສົງອອກຊື່ອອກນາມເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ເພິ່ນໄດ້ໃຫ້ບ່າວພາມີຍົກເສົາ ພີ່ນ້ອງເອີຍ ເພິ່ນກໍອີ່ຕົນສົງສານເນາະ ແມ່ເພິ່ນຊົດຊ່ອຍມາໃຫ້ຈ່າຍຄ່າຊ່າງຍົກເສົາ ພີ່ນ້ອງເອີຍ. ທີແລກຫັ້ນຖາມຊ່າງ ກໍຫຼາຍຊ່າງເນາະ ພີ່ນ້ອງເນາະ ລາຄາມັນກໍບໍ່ຄືກັນ ພີ່ນ້ອງເອີຍ. ຜູ້ໜຶ່ງກະ 20,000 ກໍມີ ພີ່ນ້ອງເນາະ ຄ່າຊ່າງກໍໄດ້ ອັນນີ້ມັນແພງໂພດເນາະ ກະທາງຊ່າງລົດ ພີ່ນ້ອງເອີຍ ເພິ່ນກໍເອົານຳ 12 ເສົາກະ 12,000 ພີ່ນ້ອງເອີຍ ເສົາລະພັນເນາະ ທັງຕັ້ງເສົາ ກໍ່ແອວ ເທຄານ ພີ່ນ້ອງເອີຍ ຕັ້ງໄວ້ເນາະ ໄດ້ຕົກລົງລາຄານຳເພິ່ນແລ້ວ ພີ່ນ້ອງເອີຍ. ໂດຍ ອັນນີ້ຫັ້ນນ້ອງເຂີຍມາໃສ່ໄວ້ຊື່ໆ ພີ່ນ້ອງເອີຍ ນີ້ແຫຼະເນາະ ໃສ່ໄວ້ຊື່ໆ. ຍັງຊິອັນຊື້ມາໃສ່ຢູ່ ພີ່ນ້ອງເອີຍ ເພາະວ່າຢ້ານງົວເນາະ ງົວ ເພາະວ່າມັນເຫັນອັນກອກນ້ຳເຮົາຫັ້ນເດ້ ກອກນ້ຳແລ້ວຢ້ານມັນຕຳ ພີ່ນ້ອງເອີຍ ບໍ່ແມ່ນວ່າບໍ່ໃຫ້ງົວກິນໄດ໋ເນາະ. ໂດຍ ຢ້ານມັນຕຳແລ້ວຢ້ານມັນຫັກມັນເພ ພີ່ນ້ອງເອີຍ ຊິຊື້ມາໃສ່ອີກຈັກ 6 ແມັດ ພີ່ນ້ອງເອີຍ ມາໃສ່ມາຕໍ່ກັບໂຕນີ້ແຫຼະ ເພື່ອວ່າເຮົາປິດໄວ້ເລີຍນະ ເວລາເຮົາອອກໄປເນາະ. ໂດຍ ຈັ່ງໃດບ່າວພາມີກະຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ນີ້ແຫຼະ ເພິ່ນຊົດຊ່ອຍເລື່ອງຍົກເສົາ ພີ່ນ້ອງເອີຍ ກໍຂໍໃຫ້ແມ່ພົບພໍ້ແຕ່ສິ່ງດີໆເຂົ້າມາ ທັງຊື້ເສົາແດ່ເນາະ ແລ້ວກໍດິນບລັອກແດ່ ແມ່ເພິ່ນກໍອອກໃຫ້ ພີ່ນ້ອງເອີຍ. ໂດຍ ຂອບບຸນຂອບຄຸນຫຼາຍໆ ຂໍໃຫ້ແມ່ພົບພໍ້ແຕ່ສິ່ງດີໆເນາະເຂົ້າມາ ຂໍໃຫ້ບຸນຄ້ຳນຳສູ່ແມ່ຫຼາຍໆເດີເນາະ ແລ້ວກໍຂອບບຸນຂອບຄຸນແມ່ຜູ້ທີ່ເພິ່ນເຈາະນ້ຳໃຫ້ເນາະ ແມ່ຢູ່ຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ເພິ່ນເຈາະນ້ຳເຈາະໃນໃຫ້. ຂອບບຸນຂອບຄຸນແມ່ໆ FC ທຸກທ່ານ ທຸກກຳລັງແຮງໃຈທີ່ວ່າເປັນກຳລັງໃຈໃຫ້ບ່າວພາມີເນາະ ມາຕະຫຼອດ ພີ່ນ້ອງເອີຍ ຂອບບຸນຂອບຄຸນ ແລະກະທັງແມ່ລັດແມ່ເລື່ອງພ້ອມເນາະ ເພິ່ນປະສົງອອກຊື່ອອກນາມ ພີ່ນ້ອງເອີຍ ເພິ່ນກະໄດ້ເບິ່ງຄລິບບ່າວພາມີໃຫ້ກຳລັງໃຈຕະຫຼອດ ແລະກະພໍ່ວົງແມ່ແລ່ນເນາະ ແມ່ລັດແມ່ເລື່ອງ ແມ່ບຸນທະວີນຳ ພີ່ນ້ອງເອີຍ ທາງແມ່ບິ້ງກັບພໍ່ເພັດນຳເດີເນາະ ທີ່ວ່າໃຫ້ກຳລັງໃຈບ່າວພາມີມາຕະຫຼອດເນາະ. ໂດຍ ກໍຂອບບຸນຂອບຄຸນທຸກກຳລັງແຮງໃຈ ພີ່ນ້ອງເອີຍ ບ່າວພາມີບໍ່ໄດ້ຂໍຫຍັງຫຼາຍເນາະ ຂໍແຕ່ເປັນກຳລັງໃຈໃຫ້ ເບິ່ງຄລິບໃຫ້ ແລ້ວກໍຄອມເມັນໃຫ້ກຳລັງໃຈບ່າວພາມີ ພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ ພີ່ນ້ອງເອີຍ ພົບພໍ້ກັນຄລິບໜ້າເດີເນາະ ຂອບບຸນຂອບຄຸນ FC ສູ່ໝ່ອງສູ່ບ່ອນ ພີ່ນ້ອງ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.